ດຄວາມແລງພີ່ນ້ອງເອີຍ. ມາເບິ່ງປາ ລຽນໄມ້ໄວ້ພີ່ນ້ອງ. ຜູ້ໃດມັກງານນວດພີ່ນ້ອງ ແຕ່ຊ່ວງນີ້ເປີດຮ້ານນວດ. ເມື່ອຍຈ້າ. ສະບາຍດີຍາມເຊົ້າພີ່ນ້ອງ ທັກທາຍສະບາຍດີ FC ທຸກຄົນ. ມື້ນີ້ອອກມານາ ອອກມາປັ້ນເຕົາພີ່ນ້ອງ ເຮັດເຕົາເຜົາຖ່ານໄວ້ດັງ ຊ່ວງຍາມເຮົາດຳໄຮ່ດຳນາ ຊ່ວງຍາມຝົນ. ອອກມານາແຕ່ລະເທື່ອນະ ຄວາມຮູ້ສຶກນີ້ ຢາກຄືເຮົາເຮັດຟາມລ້ຽງນົກກະຈາບນີ້ພີ່ນ້ອງ. ໂອ້ ແຕກເປັນຝູງໂພໆຂຶ້ນແຕ່ໄຮ່ນາ ເພາະວ່ານົກນ້ອຍ ບໍ່ມີນັກລ່າ ບໍ່ມີຄົນລ່າ ມັນແຮ່ງແຜ່ຂຶ້ນ ແຜ່ຫຼາຍຂຶ້ນ ຫຼາຍຂຶ້ນ. ເວລາເຮົາຫວ່ານເຂົ້ານີ້ອອກບໍ່ສະໝ່ຳສະເໝີເລີຍ ເພາະວ່າມັນກິນ ມັນຊິມາກິນເຂົ້າຫວ່ານ ຫຼືວ່າເຂົ້າເປືອກນຳໄຮ່ນຳນາພີ່ນ້ອງ. ທຸກມື້ນີ້ກໍຍັງແລ້ງຄືເກົ່າພີ່ນ້ອງ. ເຂົາເຈົ້າວ່າຝົນຊິຕົກທົ່ວທຸກພາກ ຟັງເບິ່ງອີກ 2-3 ມື້ ຝົນຄືຊິມາຮອດ. ເຕົາກໍກຳລັງອັນນະ ລຽນໄມ້ໄວ້ພີ່ນ້ອງ ລຽນໄມ້ໄວ້ແລ້ວ ແລ້ວກໍແນມຫາ ຂີ້ຕົມຊິໂອບກໍຍາກ ມັນແລ້ງ. ຕ້ອງໄດ້ເອົານ້ຳຈາກນ້ຳບາດານໃນແຄມຖຽງຫັ້ນແຫຼະພີ່ນ້ອງ ມານວດໃສ່ຂີ້ຕົມແຖວນີ້ ຈັ່ງຊິປັ້ນໄດ້ ເພາະວ່າແລ້ງແຮງ ມີແຕ່ແດດ ຕື່ນມາກໍຂີ້ເມກບໍ່ມີພໍກ່ອນພີ່ນ້ອງ. ສຳລັບຜູ້ໃດທີ່ວ່າດຳນາ ໂດຍສະເພາະແມ່ນສາວລອຍດຳນາລົກກາ ຖືວ່າຮ້ອນເຕັມໆ. ເຮົາກໍປັ້ນເຕົາແລ້ວແຫຼະ ຊິໄປຊ່ອຍນ້ອງ ປັ້ນເຕົາໄວ້ແລ້ວກໍຊິຈູດເຕົາໄວ້ກ່ອນ. ບັນຍາກາດກໍຖືວ່າບໍ່ມີເມກເລີຍພີ່ນ້ອງ ຊ່ວງໄລຍະນີ້ນະ ເນື່ອງຈາກວ່າແລ້ງຈົນບໍ່ຈັກຊິແລ້ງແລ້ວ. ເຂົ້າໃນນາກໍເລີ່ມຫ່ຽວແຫ້ງແລ້ວພີ່ນ້ອງ. ສຳລັບນາດິນຊາຍກໍໄຄແດ່ ແຕ່ວ່ານາຕົວທາງໂຄກເລີ່ມຢາກຫ່ຽວໆແດ່ແລ້ວ. ຫຍ້ານີ້ແລ້ວແຕ່ມັນຊິຂຶ້ນພີ່ນ້ອງ ຈະມາຂີ້ຄ້ານຂຶ້ນພຸ້ນແຫຼະ ເພາະວ່າມັນບໍ່ມີນ້ຳ. ມື້ນີ້ກໍຊິເປັນໄມ້ຂາວເດ້ພີ່ນ້ອງ ກົກທີ່ວ່າມັນຢູ່ຕັນທາງນະ ອີ່ພໍ່ລາວເລື່ອຍເອົາໄມ້ໄປເຮັດໂຄງ ລາວຊິມຸງຫຼັງຄາ ລາວມຸງຫຼັງຄາອັນໄວ້ລ້ຽງໝູ ແຕ່ວ່າບໍ່ທັນໄດ້ລ້ຽງດອກ ລາວມຸງໄວ້ຊື່ໆ. ສ່ວນທີ່ເຫຼືອໄມ້ເສດໄມ້ຫຍັງມານີ້ກໍຄັນປະໄວ້ມັນກໍດອກຖິ້ມຊື່ໆ ປວກກິນຊື່ໆ ລາວກໍເລີຍເອົາມາເຜົາຖ່ານ ໄວ້ດັງຊ່ວງຍາມມັນປຽກໆ ຊ່ວງເດືອນຝົນຕົກລິນພຸ້ນແຫຼະພີ່ນ້ອງ. ບໍ່ມີຟືນບໍ່ມີຖ່ານດັງ ກໍເຮັດສຳລອງໄວ້. ອອກມານາຊ່ວງນີ້ກໍແທບຊິບໍ່ຢາກມີຄົນພຸ້ນແຫຼະພີ່ນ້ອງ ເພາະວ່າມັນແລ້ງແຮງ ຫຼາຍຜູ້ຫຼາຍຄົນເຂົາເຈົ້າກໍບໍ່ຢາກອອກມາໄຮ່ມານາປານໃດ ເພາະວ່າມັນຍັງບໍ່ມີວຽກ ຫຼືວ່າກິດຈະກຳໃຫ້ເຮັດ. ຖ້າວ່າມີຝົນຕົກລົງມາ ເຂົາເຈົ້າກໍອອກມານາ ອອກມາປັ້ນໃຫ້ໄຖໄຮ່ໄຖນາ ມາເບິ່ງເຂົ້າເບິ່ງນ້ຳ ຫຼືວ່າບາງຄົນກໍມາລົກກ້າດຳນາ. ແຕ່ວ່າອັນນີ້ມັນແລ້ງ ມັນແຫ້ງແຮງ ບໍ່ຮູ້ວ່າຊິເຮັດຫຍັງອອກມາກະ ຫຼາຍຄົນກໍເລີຍບໍ່ໄດ້ອອກໄຮ່ອອກນາປານໃດ. ເບິ່ງແລ້ວພີ່ນ້ອງເອີຍ ຫຍ້ານີ້ແລ້ວແຕ່ມັນຊິຂຶ້ນ ຫຍ້າກັບເຂົ້ານີ້ແຍກບໍ່ອອກເລີຍ. ຄັນແມ່ນວ່າໜັງກໍຈັກອັນໃດພະເອກ ຈັກອັນໃດຕົວໂກງ ຢູ່ນຳກັນເລີຍ. ແຕ່ຫຍ້າແຫຼະພີ່ນ້ອງ ສ່ວນຫຼາຍກະ ອັນນີ້ເຂົ້ານີ້ ຫຍ້າປົກຄຸມເບິດເລີຍ. ອັນນີ້ເຂົາເຈົ້າກໍຫວ່ານພຸຍໄດ໋ ເມັດພຸຍຍັງບໍ່ທັນໄດ້ເປື່ອຍຊ້ຳພີ່ນ້ອງ ຫວ່ານໄດ້ປະມານ 2 ອາທິດແລ້ວ ແຕ່ວ່າຝົນບໍ່ຕົກເລີຍ ກໍເລີຍເຮັດໃຫ້ເມັດພຸຍນີ້ຍັງບໍ່ເປື່ອຍ. ເຫັນບໍ່ພີ່ນ້ອງ ເມັດຂາວໆນີ້ ນີ້ ຫວ່ານພຸຍໄວ້ປະມານ 2 ອາທິດແລ້ວຍັງບໍ່ເປື່ອຍ. ໂພດ ແລ້ງໂພດແລ້ງແນ່ພີ່ນ້ອງເອີຍ ປີນີ້. ແລ້ງຫົວເຫຼືອມແມບໆ. ເພື່ອຊິໂອບເຕົາໄດ້ ຕ້ອງໄດ້ເອົາອັນນ້ຳມາໃສ່ຂີ້ດິນແຫ້ງ ເຮັດຈະຄືຄອນກຣີດ ຖອກລົງມາກາງມັນໂລດ ຄ່ອຍໆລົງ. ຄືບໍ່ສວກ ແມ່ ນ້ຳມັນຫຼາຍແມ່ ແມ່ນ້ຳມັນຫຼາຍແມ່. ຖອກລົງຈອມມັນກ່ອນ ມັນກືນເບິດຢູ່ແລ້ວ ຊ້າໆ ຖອກຊ້າໆ. ນີ້ຄືວິສະວະກອນສ້າງເຕົາ. ເບິດ ກິນນ້ຳຫຼາຍອີ່ຫຼີ ເບິ່ງສ່ຳໃດກໍເບິດ. ກ້ອນດິນເນາະ. ເຕົາກໍສຸບເຟືອງໄວ້ຮຽບຮ້ອຍ. ຈະເປັນຮູບອີ່ຫຍັງເລີຍ ຈັກຊິປັ້ນຂຶ້ນໄດ້ຫຼືບໍ່ ຊັນກະດອກໄມ້ ປັ້ນຂຶ້ນມັນໂຍດລົງ ປັ້ນຂຶ້ນມັນໂຍດລົງ ນຶກເຫັນພາບໂລດພີ່ນ້ອງ ຄັນມັນບໍ່ມົນ. ແມ່ມາປັ້ນນຳບັດນີ້ ແມ່ລາວເຮັດ ຂັນຢູ່ເຫງົ້າມັນ ເຕົານ້ອຍໆ ພີ່ນ້ອງ ຂະໜາດຊິເຮັດສ່ຳເຮືອນຄືພວກອາຟຣິກາເຂົາເຮັດ ເຕົານ້ອຍຍັງປັ້ນຫຼາຍໆຄົນເຕີບ. ລຸງລາວມາຫຼິ້ນນຳອີ່ພໍ່ອາຈິບໃຫ້ ຍັງໄປໃສ່ ຄືຊິແມ່ນໄປໃສ່ອາລົມແຫຼະ ຝົນບໍ່ຕົກ ແຕ່ວ່າບ້ານລາວປາຫຼາຍຢູ່ບໍ່ຈັກ. ຄັນບ້ານລາວປາຫຼາຍກໍໃຊ້ໄດ້ຢູ່ ເອົາບ້ານເຮົານີ້ກໍປີນີ້ຄືຊິບໍ່ປານໃດດອກ ປາມັນອອກມາໄຂ່ພັດແດດເບິດ ແລ້ງເບິດກ່ອນ. ເປັນອີ່ພໍ່ສານຈິບອີ່ແມ່ມັນຈັ່ງແລ້ງ ນ້ຳຫ້ວຍລ່ວງສອງເທື່ອ ມັນຄືຊັນແທ້ເຕົາລຸ້ນນີ້. ເຮັດໄຮ່ເຮັດນາພີ່ນ້ອງເອີຍ ເຮັດໄຮ່ເຮັດນາອີ່ແມ່ລາວວ່າ ຖ້າວັນເຕົາແລ້ວຊິໄປຊ່ອຍສາວລອຍ ສາວລອຍເພິ່ນເຮັດນາຕາກແດດ ຕາກແດດແລ້ວມັນບໍ່ມີຝົນ ເຂົາວ່າມື້ອື່ນມື້ຮືມັນຊິເລີ່ມຄຶ້ມມາ ກໍໄຄແດ່ຢູ່. ມື້ນີ້ຍັງບໍ່ຮອດ ມື້ນີ້ນະ ມື້ອື່ນມື້ຮື ຫາແນວມຸງເຕົາແຫຼະ ກັບເພິ່ນເຮົາດັງໃສ່ມັນກໍບໍ່ເຈື່ອນດອກ. ໂອ້ ເຮັດປາກໃຫ້ມັນຄັກແນ່ ຮູຫາຍໃຈມັນ ເຮົາບໍ່ໄດ້ເຮັດຮູຫາຍໃຈໃຫ້ມັນເນາະ. ກິງເອົານ້ຳກັບໄອ້ດີເດີ ຜູ້ລະຄຸ ກິງເອົາຄຸເຫຼືອງພີ້ລູກ ພີ້ຄຸເຫຼືອງພີ້ ເອົາຄຸເຫຼືອງພີ້ລູກ ຫິ້ວກັບອ້າຍເດີ ຄົນລະຄຸເດີ ໄປ ໄປ ອ້າຍພາເຮັດຫຍັງກໍເຮັດ ໃສ່ເອົາໝວກນີ້ຕິ ໝວກຢູ່ນຳປູ່ນະ ໃສ່ເອົາແດ່ ຈັກໜ້ອຍຊິດຳແນມຫາກັນບໍ່ເຫັນ. ເປັນສັນໃຜສັນມັນບໍ ໂຕນີ້ແຂນແຮງອີ່ຫຼີເດ້. ບັດແລ້ວເຮົາຈັ່ງເອົານ້ຳມັນຂີ້ຕົມເລະໆແບບນີ້ໃສ່ເນາະ ລູບໃສ່ໃຫ້ມັນກົມກືນ. ເວົ້າງ່າຍໆກະກໍ່ດິນບລັອກແລ້ວຈັ່ງສາບ ສາບນຳຫຼັງ. ນີ້ ເອົາລົງຂຸມນີ້. ໂອ້ ໄດ້ຍ້ອນເຊີຍເວີຍ ໄດ້ຂະໜົມຮອນກ້ອນໜຶ່ງ. ເອົາຂອງໄອ້ດີມາຖອກໃສ່ນຳແດ່. ເອົາລົງລົດເຫັນ ເອົາລົງຂຸມພີ້. ອັນນີ້ຄືໂຮງງານໂມ້ ໂຮງງານໂມ້ຂີ້ດິນ ບໍ່ແມ່ນໂມ້ປູນ. ປີກະເດືອນກໍວ່າບົ້ງບັດນີ້. ໃສ່ກໍໄດ້ ໃຊ້ໄດ້ ເພື່ອຊິພໍ ຍັງບໍ່ທັນໄດ້ເຄິ່ງຊ້ຳ. ຫຍັບອອກລູກ ຫຍັບອອກ ລົດໂມ້ປູນທຳງານແລ້ວນີ້. ມາ ຊິໂມ້ເອງ ເຈົ້າໄປຕັກນ້ຳ. ຜູ້ໃດມັກງານນວດພີ່ນ້ອງ ແຕ່ຊ່ວງນີ້ເປີດຮ້ານນວດ. ແມ່ລາວຈະເປີດບໍລິສັດຂາຍເຕົາ ທຸລະກິດມືດ. ອັນນີ້ຄືທຸລະກິດມືດທີ່ແບບເປີດເຜີຍໄດ້ພີ່ນ້ອງ ບໍ່ຜິດກົດໝາຍ ຄັນບໍ່ຈູດໃກ້ເຮືອນຄົນອື່ນ. ຄັນໄປຈູດໃກ້ເຮືອນເຂົາ ເຂົາເໝັນຄວັນມັນກໍຜິດ. ນ້ອຍ ເອົາມາຍັດໃສ່ດູດິ ມີ ໄມ້ນີ້ກໍດີຢູ່ເດ້. ຮະ ອາໂທ້ ຊິໄດ້ເບິ່ງ ຊິໄດ້ເບິ່ງໂມ້ຍແຫຼະ. ຫຍ້າຕຸ້ຍແລ່ນບໍ່ທັນ. ມັນອັນນ່າ ຮູ້ສຶກວ່າທາງເທິງມັນຢາກ ຊັນໂພດ ແລ້ວມັນກໍເລີຍໂຍດລົງເນາະ. ຮະ? ມັນສູງໂພດ. ຊຸມເຮົາເຮັດແຫຼມໂພດແຫຼະ ມັນໂອບຍາກ. ຄັນໃດຄືທາງໃຜໂຍດ ທາງນັ້ນຮັບຜິດຊອບ. ຮັບຜິດຊອບ ພັດນ້ຳກໍບໍ່ມີ ຂີ້ຕົມກໍອຶດນະນີ້. ເມື່ອຍ. ຜູ້ນ້ອຍນີ້ສູບນ້ຳເອງອີກ ເກັ່ງໆໆ. ສູບແຮງໆນະ ຍົກສູງໆນະ. ໄປ ພໍແລ້ວ ພໍແລ້ວ ຊິເອົາໄປບໍ່ໄດ້. ໂອ້ ຫິວງວງມັນຕິແຫຼະ ຫິວງວງມັນນັ້ນ. ໂອ້ ຄືຖອກຖິ້ມນຳວະ. ເອີ ເຮັດເປັນເວີຍ. ໄປ ໄປ ປູຊ່ອຍເດີ ຄັນເອົາອອກບໍ່ໄດ້. ຂ້າງປາ ໜຽວຈັງເລີຍ. ລໍເຂັນໃໝ່ ໃສ່ທຸ່ມເຕັມທີ່. ເຂົາລູບ ເຂົາສາບຂ້າງແນ່. ມັນແລ້ວເຂົາສາບເດ້ ເຮົາກໍບໍ່ສາບບໍ່ ເຂົາຫວດຫຼາຍເທື່ອເດ້. ເຮັດງາມຫຼາຍນະ ງົວມາເຫັນມັນກໍຊົນຄືເກົ່າແຫຼະ. ເຮັດຍາມຝົນບໍ່ ຍາມໃດມັນກໍໝຸ່ນຢູ່ແລ້ວ. ເຮົາກໍມຸງມ້ຽນ. ຕອນນີ້ເຮົາຢູ່ກັບຜູ້ຮັບເໝົາສອງຄົນ ເຮົາຈະມາສຳພາດຜູ້ຮັບເໝົາ. ໂຄງການນີ້ຄາດວ່າຊິໄດ້ເປີດນຳໃຊ້ເຫິງຢູ່ບໍ່? ຮະ? 2 ເດືອນ. 2 ເດືອນ. 2 ເດືອນ. ໃຊ້ງົບປະມານໃນການກໍ່ສ້າງຫຼາຍປານໃດ? ເຫື່ອແຮງເມື່ອຍເຕີບ. ລົດເຄນຄັນໜຶ່ງບໍ່? ນ້ຳ 50 ຄຸ. ນ້ຳ 100 ລິດ. ນ້ຳ 100 ລິດ ອີແມ່ວະ. ຂີ້ດິນ ຂີ້ດິນນີ້ເກືອບຮອດໂຕນ ຂີ້ດິນ ເກືອບຮອດໂຕນ ເພື່ອແລ້ວ. ເຮົາໃຊ້ໄດ້ເປັນປີພຸ້ນແຫຼະ ຄັນມັນວ່າມັນບໍ່ລຸ. ຄັນມັນບໍ່ລຸ. ຖ້າມັນລຸ ເດືອນໜຶ່ງກໍບໍ່ໄດ້. ລົງທ້າຍວ່າຄັນມັນບໍ່ລຸ. ສີມືລ້ວນໆ ພີ່ນ້ອງ. ເຮົາເປັນຜູ້ກອຍ ອີແມ່ກັບແມ່ນາງກິງເປັນຜູ້ປັ້ນ. ເອົາເບິ່ງມັນຊິເປັນຈັ່ງໃດ ຊິໄດ້ຖ່ານຈັກສອບ. ຄັນມອນເບິດເຫຼືອແຕ່ຂີ້ເຖົ້ານີ້ທຸບ. ໃຜບໍ່ມີຖ່ານມາຊື້ເດີ. ພໍອີແມ່ເປີດອໍເດີເລີຍ ໃຜບໍ່ມີຖ່ານມາຊື້ລາວ. ຄັນລະໄດ້ພໍສອບເຈົ້າ. ດັງໄຟກໍຊິຕິດຫຼືບໍ່? ຂີ້ໂມ້ແຮງອີ່ຫຼີ. ເຮົາເບິ່ງທາງນີ້ຊິຄືໆແດ່ ມັນແລ້ວແດ່ແຫຼະ. ສ່ວນປະສົມກໍມີຟືນ ມີເຟືອງ ມີຂີ້ຕົມ ພີ່ນ້ອງເອີຍ ໃບໄມ້ນຳເລັກໆນ້ອຍໆ. ອັນນີ້ຄືເຕົາແບບບໍ່ໄດ້ເຮັດງາມດອກ ເຮັດເນັ້ນໃຫ້ມັນໄດ້ຖ່ານຊື່ໆ. ຈ້າ. ໃກ້ຊິແລ້ວແລ້ວພີ່ນ້ອງ ບ່ອນມັນແລ້ວຄືບ່ອນນີ້. ມາໃສ່ອີກ. ໃສ່ນ້ຳບໍ່? ໃສ່ນ້ຳ. ບໍ່ໄດ້ແລ້ວໄດ໋ ແມ່ກັບພໍ່ປັ້ນເຕົາ ລູກຫຼິ້ນໝາກພິກດິບ. ໝາກພິກກະຕາ ໄຫ້ງາກໆຢູ່. ຫຼິ້ນໝາກພິກ ກ້ອຍເກືອ ກ້ອຍຫຍັງ. ມັນຊິເຮັດກິນຖ້າພໍ່ກັບແມ່ມັນ ມັນກໍ ແຕ່ວ່າມັນເຮັດບໍ່ຖືກທ່າຊື່ໆ. ຊອຍສະຕາຕົວເອງຫັ້ນ. ສຽງ ໂອ້ ແລ້ວ ພີ່ນ້ອງ ອີແມ່ນແລ້ວລະ. ມື້ອື່ນມາຮອດໂຍດລົງອີກເບິດ ພົນຫຳ. ມື້ແລງລະດັງໄວ້ໂລດ ໃຫ້ມັນແຫ້ງ. ແລ້ວເຕົາເລີຍ ແຕ່ວ່າເປັນຮູບຫຍັງເຕົາຈົ້ານະ? ສະບາຍດີທຸກຄົນ. ຍ່າເພິ່ນວ່າເປັນຄືຮູບ ຮັງຕໍ່ ຮັງຕໍ່. ເຮົາຄືວ່າຮູບເຕົາ. ໂອເຄ ເຕົາກໍເຕົາ. ຍັງໄປລັກໜໍ່ໄມ້ເຂົາບໍ່? ບໍ່. ເຮົາໄປລ້າງລົດມາແລ້ວເຮົາເຫັນໜໍ່ໄມ້. ເອົາໄປຕົ້ມກິນກັບແຈ່ວເນາະ. ໂອ້ ນາໃກ້ກັນນີ້ແຫຼະພີ່ນ້ອງເອີຍ ນາລາວ. ຂໍລາວກ່ອນ ຂໍໜໍ່ໄມ້ແດ່ເດີ. ເຫັນຢູ່ ເອົາໂລດ. ແນ່ ແຕ່ປາຍຊ້ຳ. ເອົານີ້. ບໍ່ແມ່ນໜໍ່ຂາວເນາະ ໜໍ່ຂຽວ. ໜໍ່ດຳ. ຈຶ່ງໄດ້ກິນໂຕອ່ອນ. ແນມບໍ່ເຫັນນຳດອກພີ່ນ້ອງເອີຍ ມັນຢູ່ຮົກ ແຕ່ວ່າຫຼັງກ້ອງແບບສາຍຕາເຮົາແທ້ໆ ແນມເຫັນຢູ່. ເຕົາໄມ້ພີ່ນ້ອງ ຈູດ ໄຟກໍຍັງບໍ່ໄໝ້ຊ້ຳ ຄວັນກໍບໍ່ອອກຊ້ຳ ມີແຕ່ກັບຄືນ. ມັນອັນນະ ຮູໝ່ອງດັງໄຟມັນໜ້ອຍໂພດ. ບໍ່ຮູ້ ດັງທັງຮູແປວພີ້ຕິຊະ. ດັງໄຟກໍຍັງບໍ່ຕິດຊ້ຳ ຄວັນມີແຕ່ອອກກັບຄືນມາ. ໂອ້ ຄວາມແລ້ງພີ່ນ້ອງເອີຍ ມາເບິ່ງ ເບິ່ງປາ. ຄວາມມັນແລ້ງນະ ປານະ ຈົນເຫັນຮອດຫຼັງມັນ ປາດຸກລອຍ. ໃສ່ເບິ່ງເດ້ ມັນອອກມາແລ້ວເດ້ ມັນຢູ່ໃນນີ້ນີ້. ງົມເບິ່ງດູນີ້ ຮູມັນເດ້ນີ້ ປາດຸກ. ຮູປາດຸກ. ໝ່ອງໃດນີ້ເຫັນແຕ່ຫຼັງມັນ. ມັນຊິລົງເລິກເດ້ຫັ້ນເນາະ. ຄັນຈະເອົາຊວນເອົານີ້ເຫັນ. ເອີຍ ເຫັນບໍ່? ເດ້. ປາຫຼືຫຍັງກະທ້ວງກະດອກແທ້ ລູບເບິ່ງດູ. ຍັງຢາກໄດ້. ເອົາ ລູກກໍຢາກ. ໂອ້ ຕົວໜຶ່ງ ກະປູ. ກະປູມັນໄດ້ກິນຫຍັງນະ? ກະປູມັນໄດ້ກິນຫຍັງ? ຈັບມາເບິ່ງດູຫາ ມັນໄດ້ກິນຫຍັງ? ເກີດຈັບມາເບິ່ງດູ. ມັນໜີບ. ໂອ້ໂຫ ນີ້ມັນປະເລີຍ. ຈັກກະປູໄປຈັກກະປາ. ປູ. ເຮັດຫຍັງ? ຂ້ອຍຊິຊະເອົາ. ເຮົາຢາກໄດ້ ໂອ້ຍ ຢາກໄດ້ ເພາະກະປູ. ເຈົ້າໜ້ອຍຈັ່ງມາສອນເອົາ. ກວກໄດ້. ເຈົ້າໜ້ອຍຈັ່ງມາສອນເອົາ. ຕົວນີ້ກໍແຫ້ງແລ້ວພີ່ນ້ອງເອີຍ. ຈິງ. ປາເກືອບແມ່ນຄາຈີກຈັ່ງໃດນີ້. ຫຍັງ? ໄດ້ປາ. ປາທີ່ໃດ? ປາຊິວ ແຕ່ປາຊິວ ປາໃຫຍ່ເຂົາເອົາເບິດແລ້ວ. ປາຊິວນ້ອຍ. ຢູ່ໃກ້ໄດ້ລິບລົງໄດ້ຂາ ແຕ່ຫອຍນົກ. ນີ້ ນີ້. ເອົາລົງນ້ຳກ່ອນ ເອົາລົງນ້ຳກ່ອນ. ເອ້ ມັນເຂົ້າຫູ.